ວັດທະນະທຳ ແລະ ການດຳລົງຊີວິດຂອງເຜົ່າລື ເຊິ່ງເປັນອີກເຜົ່າໜຶ່ງຂອງປະເທດລາວເຮົານີ້ ແລະ ມີເອກະລັກສະເພາະຂອງຕົນເອງ. ໄປຕິດຕາມໄດ້ໃນຄໍລຳວັດທະນະທຳ ແລະ ການທ່ອງທ່ຽວ. ສະບາຍດີ, ຂ້າພະເຈົ້າຊື່ນາງ ບົວຈັນ ຕາງໜ້າຊົນເຜົ່າລື ມາຈາກບ້ານປ່າສັກ ເມືອງໄຊ ແຂວງອຸດົມໄຊ. ຕົ້ນກຳເນີດຂອງຊົນເຜົ່າລືທຳອິດລະແມ່ນມາຈາກ ສປປ ຈີນ ຈະເປັນລືສິບສອງປັນນາ. ເລີ່ມທຳອິດກໍຈະມີຫ້າຄອບຄົວ ຈະມາອາໄສຢູ່ທີ່ບ້ານກໍນ້ອຍ ເມືອງໄຊ ແຂວງອຸດົມໄຊ ກັບຊົນເຜົ່າອາຂ່າ. ສຳລັບຊຸດການແຕ່ງກາຍເນາະ ຈະມີເອກະລັກສະເພາະ ຄືຜູ້ຍິງເນາະ ຈະນຸ່ງເສື້ອສີດຳ ແຂນຈະເປັນສີແດງ. ສຳລັບສິ້ນລະແມ່ນຈະເປັນສິ້ນດອກ ແລ້ວກະມີຕີນດຳ ແລ້ວຈະມີລາຍສີແດງກັບສີຟ້າການ. ສຳລັບຜູ້ຊາຍລະຈະເປັນ ສົ້ງເຕວ ສົ້ງປັດສີດຳ ແລ້ວກະເສື້ອກໍຈະເປັນເສື້ອສີດຳ ມັດແອວດ້ວຍຜ້າຂະມ້າ ຫຼືວ່າຜ້າສີຂາວ. ຢູ່ທີ່ຫົວກໍຈະມີຜ້າເຄນຫົວ ຈະເປັນສີຂາວ ຫຼືອາດຈະເປັນແພດອກ ຫຼືວ່າເປັນລາຍຜ້າຂະມ້າ. ສຳລັບເຄື່ອງນຸ່ງຫັ້ນຜະລິດເອງ ຜະລິດຈາກສີໄມ້ລາຍມືຂອງຊົນເຜົ່າລືຫັ້ນແຫຼະ ຈະຕ່ຳເອງ ຕ່ຳມາເປັນສິ້ນ ແລ້ວກໍເອົາໄປຕັດເສື້ອ ສິ້ນນຸ່ງເຮັດເອງດ້ວຍການຫຍິບມື. ສຳລັບຮີດຄອງປະເພນີຫັ້ນແມ່ນເຮົາຈະເຮັດບຸນກິນທານ ແລ້ວກໍເຮັດພິທີກຳຕ່າງໆຕາມລະດູການ. ສຳລັບອັນເອກະລັກຂອງເຜົ່າລືຫັ້ນຈະເປັນການຕ່ຳຫູກທໍໄໝ ຈະເປັນງານສີມື ຫຼືວ່າຈັກສານ ປັ້ນໝໍ້ປັ້ນໄຫ ມີລາຍເກັບ ລາຍຜ້າ ລາຍດອກ ລາຍນາກ ລາຍດອກຫຼວງ ແມ່ນຫຍັງຕ່າງໆເນາະ ຈະເປັນເອກະລັກຂອງເຜົ່າລືເຮົາໂດຍສະເພາະ. ສິລະປະວັນນະຄະດີຫັ້ນ ເຜົ່າລືເຮົາຫັ້ນຈະມີກອນຂັບລຳ ຈະມີຊ່າງເປົ່າປີ ແລ້ວກໍຈະມີຂັບລື. ຖ້າວ່າຄຳບ້ານຫັ້ນຈະມີສິລະປະວັນນະຄະດີ ມີຂັບ ມີດຶງເຊືອກ ມີງານຟ້ອນຫຍັງຕ່າງໆ ຖືວ່າເປັນຮີດຄອງປະເພນີຂອງຊົນເຜົ່າລື ເພາະວ່າແຕ່ລະທຸກປີຕ້ອງໄດ້ມີການຈັດປີໜຶ່ງໜຶ່ງຄັ້ງ. ສຳລັບເຮືອນຂອງເຜົ່າລື ເຮົາຈະມີເອກະລັກເປັນເຮືອນໄມ້ ແລ້ວກໍຈະມີກົງຕະລ່າງ ມີສອງຫ້ອງເນາະ ມີເຮືອນ ແລ້ວກໍເຮືອນນອນ ແລ້ວກໍຈະມີເຮືອນຄົວ. ເຮືອນຂອງໄທລືເນາະ ມັນຈະເປັນໂລ່ງໆໄປ ມັນຈະບໍ່ມີຄັນຫ້ອງ. ເວລາມີແຂກມີຫຍັງມາ ເຮົາກໍຈະໃຊ້ຜ້າກັ້ງ ກັ້ງ ແລ້ວກໍເຮົາຈະໃຊ້ມຸ້ງ. ໂຕນີ້ຄືມຸ້ງດັ້ງເດີມຂອງສະໄໝແຕ່ກີ້ເນາະ ມັນຈະເປັນຜ້າຍ້ອມນິນ ຜ້າຝ້າຍເຂັນເຮັດດ້ວຍມືເຮົານີ້ແຫຼະເນາະ ຈະຍ້ອມນິນ. ສຳລັບອາຫານເນາະ ຈະເປັນເອກະລັກຂອງອາຫານໄທລືຫັ້ນ ຈະມີໜຶ່ງມາລະແມ່ນເອົາຫຼາມອົດໂລດ ເຮົາຈະເອົາຊີ້ນເນາະ ຊີ້ນໄກ່ ຫຼືວ່າຊີ້ນເປັດກໍໄດ້ ຫຼືວ່າໂຕກົບໂຕຂຽດແມ່ນຫຍັງກໍໄດ້ເນາະ ເຮົາຈະມາເອາະໃສ່ອັນເຂົ້າຂົ້ວ. ໂຕນີ້ກໍຈະເປັນໄກ່ ແລ້ວເຮົາຈະເອາະໃສ່ອັນຜັກຂົມ. ໂຕນີ້ຫັ້ນຈະເປັນແກງໜໍ່ໄລ່ ແກງໜໍ່ໄລ່ຫັ້ນຈະເປັນເອກະລັກຂອງໄທລື. ໃນຄອບຄົວເຮືອນຊານເຮົາຈະກິນຕະຫຼອດເນາະ ແລ້ວປີໜຶ່ງກໍຈະມີຄັ້ງໜຶ່ງສຳລັບໜໍ່ໄລ່. ແຕ່ກີ້ເນາະ ສຳລັບອັນເຂົ້າເຮົາກໍຈະຫໍ່ຕອງເນາະ ເຮົາຫໍ່ຕອງ ແຕ່ວ່າມາເຖິງປັດຈຸບັນນີ້ກະ ເພິ່ນກໍເອົາໃສ່ອັນຕິບເຂົ້າທີ່ວ່າເປັນໄມ້ໄຜ່. ຜູ້ຍິງຊົນເຜົ່າລືເນາະ ເກີດມາໃຫຍ່ມາອາຍຸປະມານ 10 ປາຍປີ ແລ້ວຈະຮູ້ຕ່ຳຫູກເຂັນຝ້າຍ. ສຳລັບເສັ້ນຝ້າຍຫັ້ນຈະເປັນຝ້າຍຕົ້ນນ້ອຍ ຫຼັງຈາກເກັບມາແລ້ວເຮົາຈະເອົາຝ້າຍເນາະມາເລືອກ ເລືອກເອົາຂີ້ເຫຍື້ອມັນອອກ ແລ້ວເຮົາຈະເອົາຝ້າຍໄປຕາກໃຫ້ມັນເປັນຟົງໆ ແລ້ວເຮົາຈະມາອິ້ວ. ອັນນີ້ຄືການອິ້ວ ແລ້ວຈະເປັນເອົາແກ່ນມັນຫັ້ນອອກ ເຮົາອິ້ວມາມັນຈະເປັນກ້ອນເປັນກ້ອນເນາະ ແລ້ວບັດນີ້ເຮົາຈະມາແທັບໃຫ້ມັນເປັນຍ່ອຍໆ ໃຫ້ມັນເປັນຟົງໆ ເວລາເຮົາໄປເຂັນແລ້ວມັນຈຶ່ງອອກງ່າຍຫັ້ນນະ. ໂຕນີ້ຄືການແທັບຂັ້ນຕອນທີສອງເນາະ. ອັນນີ້ຈະເປັນຂັ້ນຕອນການລໍຝ້າຍ ລໍແລ້ວເຮົາກໍຈະມາເຂັນເນາະ ເຂັນໃຫ້ມັນເຕັມປໍ້ໂຕນີ້ເນາະ ເອົາຝ້າຍໂຕນີ້ເນາະມາກ່ຽວ ມາກ່ຽວ ຈະເຮັດເປັນຝ້າຍປອຍ. ຫຼັງຈາກເຮົາໄດ້ເປັນປອຍຝ້າຍເນາະ ເຮົາຈະໄປນຳຝ້າຍຫັ້ນໄປຍ້ອມ ແມ່ນເຮົາຈະຍ້ອມອັນນ່າເປືອກໝາກກູ່ ເປືອກໝາກກູ່ເອົາມາຕົ້ມ ມາຕົ້ມແລ້ວກໍເອົາມາລົງຂີ້ຕົມ. ມັນຈະເປັນສີນີ້ເນາະ. ແລະ ສຳລັບສີນີ້ກໍຈະເປັນສີຄາມ, ເຮົາສາມາດເອົາຄາມແຊ່ນ້ຳເນາະ, ແຊ່ນ້ຳຫຼາຍເດືອນ ແລ້ວເຮົາຈຶ່ງມາຍ້ອມ. ຫຼັງຈາກຍ້ອມແລ້ວກໍເຮົາກໍເອົາໄປຕຳ, ເອົາໄປຕຳຕາມທີ່ຕ້ອງການເນາະ, ຄືມັກຕຳແພເສື້ອ ເຮົາກໍຕຳແພເສື້ອ, ມັກຕຳສິ້ນ ເຮົາກໍຕຳສິ້ນ. ທີ່ວ່າເຮົາເຮັດປັດຈຸບັນນີ້ແມ່ນສີທຳມະຊາດລ້ວນໆ, ເຮົາຈະບໍ່ປະສົມສານເຄມີເນາະ. ສີທຳມະຊາດນີ້ເຮັດໃຫ້ມັນດີຕໍ່ສຸຂະພາບ ທັງຜູ້ໃຊ້ ແລ້ວກໍຜູ້ຂາຍກໍຮູ້ສຶກສະບາຍໃຈ ເພາະວ່າມັນບໍ່ເປັນພິດເປັນໄພອີ່ຫຍັງຕໍ່ສຸຂະພາບເຮົາ. ທ້າຍນີ້ຢາກຝາກເຖິງຄົນລຸ້ນໃໝ່ລຸ້ນຫຼັງນີ້ ກໍຢາກໃຫ້ສືບຕໍ່ສົ່ງເສີມຜະລິດຕະພັນລາວ ເຊັ່ນຕົວຢ່າງວ່າສີໄມ້ລາຍມື, ສືບຕໍ່ກັນມາໃຫ້ເປັນເອກະລັກ ແລ້ວກໍໃຫ້ມານຳໃຊ້ສີໄມ້ລາຍມືຂອງຄົນລາວນີ້ ໃຫ້ຢູ່ຄູ່ກັບຄົນລາວຕະຫຼອດໄປ.